ທ້າຍອາທິດຜ່ານມານີ້, ໜ່ວຍພັກພະແນກຈະລາຈອນມອດໄຟ ຄະນະພັກຮາກຖານ ຫ້ອງຕຳຫຼວດ ກອງບັນຊາການ ປກສ ແຂວງໄຊຍະບູລີ ໄດ້ສະຫຼຸບຜົນການກວດກາໜ່ວຍພັກເຂັ້ມແຂງ ຮູ້ນຳພາຮອບດ້ານ ປະຈຳປີ 2014. ພິທີໄດ້ຈັດຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍການເປັນກຽດເຂົ້າຮ່ວມຂອງສະຫາຍພັນເອກ ຄຳເກືອງ ຜິວວັນນາ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ມີຄະນະພັກ, ຄະນະບັນຊາກອງບັນຊາການ, ເລຂາໜ່ວຍພັກ, ແຂກຖືກເຊີນ ພ້ອມດ້ວຍພະນັກງານສະມາຊິກພັກ ແລະ ພະນັກງານນັກຮົບເຂົ້າຮ່ວມ. ສະຫາຍພັນຕີ ປານ ບຸນປອນ ເລຂາໜ່ວຍພັກ ໄດ້ຂຶ້ນຜ່ານບົດສະຫຼຸບຜົນການນຳພາກໍ່ສ້າງໜ່ວຍພັກເຂັ້ມແຂງ ຮູ້ນຳພາຮອບດ້ານ ປະຈຳປີ 2014 ໃນການສ້າງໜ່ວຍພັກເຂັ້ມແຂງທັງສີ່ດ້ານ ແລະ ໜ່ວຍພັກຮູ້ນຳພາຮອບດ້ານຕາມຫ້າເນື້ອໃນ ແລະ ຜ່ານທິດທາງແຜນການຄາດໝາຍສູ້ຊົນໃນຕໍ່ໜ້າ, ຊຶ່ງສະຫາຍໄດ້ຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ. ຊຶ່ງໜ່ວຍພັກພະແນກຈະລາຈອນມອດໄຟ ກວມເອົາສອງພະແນກ, ມີສະມາຊິກພັກ 20 ສະຫາຍ, ຍິງສອງສະຫາຍ, ເປັນໜ່ວຍພັກໜຶ່ງທີ່ເປັນເສນາທິການໃຫ້ແກ່ຄະນະພັກ ໂດຍການຕິດຕາມກຳແໜ້ນສັງລວມຄວາມເປັນລະບຽບຮຽບຮ້ອຍໃນສັງຄົມ. ໄລຍະຜ່ານມາ, ຄະນະໜ່ວຍໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ ຕິດພັນກັບການປະຕິບັດໜ້າທີ່ວຽກງານວິຊາສະເພາະ ໃນການປ້ອງກັນແຂກທັງພາຍໃນ ແລະ ຕ່າງປະເທດ ແລະ ງານບຸນປະເພນີສຳຄັນຕ່າງໆ ໄດ້ 36 ຄັ້ງ, ມີຄວາມສະຫງົບປອດໄພ 100 ສ່ວນຮ້ອຍ, ລົງເຜີຍແຜ່ກົດລະບຽບຈະລາຈອນ ແລະ ການປ້ອງກັນອັກຄີໄພໄດ້ທັງໝົດແປດຄັ້ງ, ມີຜູ້ເຂົ້າຮ່ວມຮັບຟັງ 3,226 ຄົນ, ຕິດປ້າຍລົດໄດ້ 3,858 ຄັນ, ເອົາໃຈໃສ່ເກັບກຳສະພາບ ແລະ ເຫດການທີ່ເກີດຂຶ້ນ, ໂດຍສະເພາະແມ່ນບັນຫາອຸບັດຕິເຫດ ແລະ ອັກຄີໄພ. ຊຶ່ງປີຜ່ານມາ ແຂວງໄຊຍະບູລີມີອຸບັດຕິເຫດເກີດຂຶ້ນທັງໝົດ 43 ຄັ້ງ, ຄົນໄດ້ຮັບບາດເຈັບ 55 ຄົນ, ເຈັບເລັກນ້ອຍເກົ້າຄົນ, ເຈັບສົມຄວນ 14 ຄົນ, ເຈັບສາຫັດ 22 ຄົນ ແລະ ເສຍຊີວິດ 36 ຄົນ. ພາຫະນະເປ່ເພ 78 ຄັນ, ເປ່ເພເລັກນ້ອຍ 25 ຄັນ, ເປ່ເພສົມຄວນ 38 ຄັນ ແລະ ໃຊ້ການບໍ່ໄດ້ 15 ຄັນ, ມູນຄ່າເສຍຫາຍ 1 ຕື້ 279 ລ້ານກີບ. ອັກຄີໄພເກີດຂຶ້ນຫົກຄັ້ງ, ມູນຄ່າເສຍຫາຍ 1 ຕື້ 692 ລ້ານ 5 ແສນ 8 ພັນກີບ. ວຽກງານປັບປຸງກໍ່ສ້າງຂະຫຍາຍພັກ ໄດ້ປະຕິບັດຕາມມາດຖານເງື່ອນໄຂ, ສາມາດຂະຫຍາຍມະຫາຊົນຜູ້ທີ່ມີຄວາມກ້າວໜ້າເຂົ້າຮຽນສະໜັບສະໜູນໄດ້ສາມສະຫາຍ, ຮຽນລະບຽບສອງສະຫາຍ, ເລື່ອນຂຶ້ນສຳຮອງໜຶ່ງສະຫາຍ ແລະ ເລື່ອນຂຶ້ນສົມບູນສາມສະຫາຍ. ຜ່ານການກວດກາຄຸນນະພາບຂອງໜ່ວຍພັກ, ອົງການຈັດຕັ້ງມະຫາຊົນ ແລະ ຄຸນທາດຂອງສະມາຊິກພັກ, ພະນັກງານນັກຮົບ, ມີສະມາຊິກພັກໄດ້ປະເພດແຂງ 20 ສະຫາຍ, ມະຫາຊົນໄດ້ປະເພດແຂງ 33 ສະຫາຍ, ກາງໜຶ່ງສະຫາຍ, ບໍ່ໄດ້ແບ່ງໜຶ່ງສະຫາຍ, ຕີລາຄາປະເພດໜ່ວຍພັກໄດ້ໜ່ວຍພັກເຂັ້ມແຂງ ຮູ້ນຳພາຮອບດ້ານ. ພ້ອມນີ້ກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ອົງຄະນະພັກກອງບັນຊາການ ປກສ ແຂວງໄຊຍະບູລີ ໄດ້ຕາມຄາດໝາຍ.